ພິທີເຊັນສັນຍາວ່າດ້ວຍການຄຸ້ມຄອງໂຄງການເຂື່ອນໄຟຟ້ານ້ຳແຕບ 1 ຢູ່ບ້ານນ້ຳແຕບ ບ້ານນາເມືອງ, ເຂື່ອນໄຟຟ້ານ້ຳແຕບ 2 ຢູ່ບ້ານໜອງໄຊ, ບ້ານໜອງແຮດ ແລະ ບ້ານສົບຕຽງ ຂຶ້ນກັບເມືອງຊຳໃຕ້ ແຂວງຫົວພັນ, ລະຫວ່າງແຂວງຫົວພັນຕາງໜ້າໂດຍພະແນກແຜນການ ແລະ ການລົງທຶນ ແລະ ບໍລິສັດນ້ຳແຕບ 1, ນ້ຳແຕບ 2 ແລະ ນ້ຳແຕບ 3 ໄຮໂຣພາວເວີ ຈຳກັດ. ອີງຕາມຂໍ້ຕົກລົງຂອງທ່ານເຈົ້າແຂວງຫົວພັນ ວ່າດ້ວຍການອະນຸຍາດໃຫ້ບໍລິສັດນ້ຳແຕບ 1, ນ້ຳແຕບ 2 ແລະ ນ້ຳແຕບ 3 ໄຮໂຣພາວເວີ ຈຳກັດ ເຊັນສັນຍາວ່າດ້ວຍການຄຸ້ມຄອງການລົງທຶນເຂື່ອນໄຟຟ້ານ້ຳຕົກນ້ຳແຕບ 1 ຢູ່ບ້ານນ້ຳແຕບ, ບ້ານນາເມືອງ ແລະ ເຂື່ອນໄຟຟ້ານ້ຳແຕບ 2 ຢູ່ບ້ານໜອງໄຊ, ບ້ານໜອງແຮດ ແລະ ບ້ານສົບຕຽງ ຂຶ້ນກັບເມືອງຊຳໃຕ້ ແຂວງຫົວພັນ ສະບັບເລກທີ 723/ຈຂ ລົງວັນທີ 21 ເດືອນມິຖຸນາ 2017. ເມື່ອຕອນເຊົ້າເວລາ 11 ໂມງຂອງວັນທີ 6 ກໍລະກົດ 2017 ແຂວງຫົວພັນຕາງໜ້າໂດຍພະແນກແຜນການ ແລະ ການລົງທຶນ ສົມທົບກັບພາກສ່ວນທີ່ກ່ຽວຂ້ອງພາຍໃນແຂວງ, ເມືອງຊຳໃຕ້ ແລະ ບໍລິສັດ ເພື່ອຈັດພິທີເຊັນສັນຍາວ່າດ້ວຍການຄຸ້ມຄອງໂຄງການເຂື່ອນໄຟຟ້ານ້ຳແຕບ 1 ຢູ່ບ້ານນ້ຳແຕບ, ບ້ານນາເມືອງ ແລະ ເຂື່ອນໄຟຟ້ານ້ຳແຕບ 2 ຢູ່ບ້ານໜອງໄຊ, ບ້ານໜອງແຮດ ແລະ ບ້ານສົບຕຽງ ຂຶ້ນກັບເມືອງຊຳໃຕ້ ແຂວງຫົວພັນ. ເຊິ່ງການເຊັນສັນຍາໃນຄັ້ງນີ້ ແມ່ນເປັນຂີດໝາຍອັນສຳຄັນ ເພື່ອກໍ່ສ້າງເຂື່ອນໄຟຟ້ານ້ຳຕົກຂະໜາດນ້ອຍ ແລະ ຈຳໜ່າຍກະແສໄຟຟ້າຕາມແຜນພັດທະນາເສດຖະກິດສັງຄົມຂອງແຂວງຫົວພັນ ເປັນແຫຼ່ງລາຍຮັບເຂົ້າງົບປະມານຂອງລັດ ແລະ ສ້າງວຽກເຮັດງານທຳໃຫ້ແກ່ປະຊາຊົນຢູ່ແຂວງຫົວພັນ. ໃນການກໍ່ສ້າງເຂື່ອນໄຟຟ້ານ້ຳຕົກນ້ຳແຕບ 1 ແມ່ນໃຊ້ງົບປະມານການລົງທຶນທັງໝົດ 43,260,000 ໂດລາສະຫະລັດ, ໃຊ້ເວລາໃນການກໍ່ສ້າງ 4 ປີ, ມີກຳນົດເວລາການລົງທຶນທັງໝົດ 50 ປີ. ແລະ ເຂື່ອນໄຟຟ້ານ້ຳແຕບ 2 ແມ່ນໃຊ້ງົບປະມານການລົງທຶນທັງໝົດ 34,040,000 ໂດລາສະຫະລັດ, ໃຊ້ເວລາໃນການກໍ່ສ້າງ 4 ປີ, ກຳນົດເວລາໃນການລົງທຶນທັງໝົດ 50 ປີ. ພ້ອມດຽວກັນນີ້, ບໍລິສັດນ້ຳແຕບ 1, ນ້ຳແຕບ 2 ແລະ ນ້ຳແຕບ 3 ໄຮໂຣພາວເວີ ຈຳກັດ ໄດ້ມອບລົດຈັກຮອນດ້າເວບ 100 ຈຳນວນແປດຄັນ ໃນມູນຄ່າ 100 ລ້ານກີບ, ເຊິ່ງຈະມອບໃຫ້ແຕ່ລະພາກສ່ວນຄື ກຸ່ມບ້ານໜອງຄຳໜຶ່ງຄັນ, ກຸ່ມບ້ານຫົວຊຽງໜຶ່ງຄັນ, ບ້ານນ້ຳແຕບໜຶ່ງຄັນ, ບ້ານນາເມືອງໜຶ່ງຄັນ, ບ້ານໜອງໄຊໜຶ່ງຄັນ, ບ້ານໜອງແຮດໜຶ່ງຄັນ, ບ້ານສົບຕຽງໜຶ່ງຄັນ. ທັງໝົດນີ້ແມ່ນຂຶ້ນກັບເມືອງຊຳໃຕ້ ແຂວງຫົວພັນ ເພື່ອຮັບໃຊ້ວຽກງານລວມ, ການສຶກສາອົບຮົມແນວຄິດການເມືອງໃຫ້ປະຊາຊົນເຂົ້າໃຈ ແລະ ອຳນວຍຄວາມສະດວກໃຫ້ກັບບໍລິສັດ ບົນພື້ນຖານລະບຽບ ແລະ ກົດໝາຍຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນພິທີເຊັນສັນຍາຄັ້ງນີ້, ລົງນາມຕາງໜ້າຝ່າຍແຂວງຫົວພັນແມ່ນທ່ານ ຄອນທອງ ມະນີວອນ ຮອງຫົວໜ້າພະແນກແຜນການ ແລະ ການລົງທຶນ. ເຊັນເປັນພະຍານມີທ່ານ ໄອເພັດ ລາພັນ ຮອງຫົວໜ້າພະແນກພະລັງງານ ແລະ ບໍ່ແຮ່, ທ່ານ ຫີນທອງ ດວງຈັນສຸກ ເຈົ້າເມືອງເມືອງຊຳໃຕ້. ລົງນາມຝ່າຍບໍລິສັດແມ່ນທ່ານ ຖາວອນ ອາດສະໝຸດ ຫົວໜ້າບໍລິສັດນ້ຳແຕບ 1, ນ້ຳແຕບ 2 ແລະ ນ້ຳແຕບ 3 ໄຮໂຣພາວເວີ ຈຳກັດ ແລະ ເຊັນເປັນພະຍານແມ່ນທ່ານ ພູມາໄລ ໄຊສົມບັດ, ໂດຍໄດ້ຮັບກຽດເຂົ້າຮ່ວມຂອງທ່ານ ພັນທອງ ເພັດໄຊສົມພັນ ຮອງເຈົ້າແຂວງແຂວງຫົວພັນ, ມີບັນດາທ່ານຫົວໜ້າ, ຮອງຫົວໜ້າ ແລະ ວິຊາການຈາກຂະແໜງການທີ່ກ່ຽວຂ້ອງຂັ້ນແຂວງ ແລະ ເມືອງຊຳໃຕ້ເຂົ້າຮ່ວມເປັນສັກຂີພະຍານນຳ.